La dignité de ce sol tant aimé reste intacte, forte et respectée. Nous louons ta grâce, nos cœurs unis et fidèles, dans l'amour et la loyauté éternelle. Ton peuple t'attend, la victoire appelle. Le jour où tu rentreras enfin chez toi. ໂດຍຈ້າ. ຈົບແລ້ວມື້ນີ້ລະ ພໍ່ຕູ້ລາວວ່າອຸດບາຍແລ້ວມື້ນີ້ນະ. ສະບາຍດີເດີພີ່ນ້ອງເດີ ສະບາຍດີທຸກທ່ານທຸກຄົນເດີເນາະ. ມື້ນີ້ກະມາແລ້ວ ເຂົ້າເພງຊາດເລີຍເນາະ. ສະບາຍດີທຸກໆທ່ານເດີພີ່ນ້ອງເດີ ສະບາຍດີເບິດທຸກທ່ານ. ເລີ່ມລາຍການເລີຍເນາະ ເອົາເພງຊາດກ່ອນ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາຮ່ວມຢູ່ດີ ສັດໃດມາລວນ ອາວີລົບກວນຍາດແຍ່ງຊິງເອົາ ໃຫ້ຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູເອົາບັນເທົາທຸກກັນ. ໂທດເດີພີ່ນ້ອງເດີ ພາດໜ້ອຍໜຶ່ງ ເປັນນຳຄິດນຳແນວອື່ນ ຄິດນຳບັກອັນນັ້ນນະ ອາໂຍໂຕລະ ໂຄມາເນອີເນາະ. ສະບາຍດີຜູ້ເຂົ້າມາໃໝ່ທຸກທ່ານ ສະບາຍດີໂອໂປ ສະບາຍດີນິຊາຕາ ສະບາຍດີດອດຈິກ ສະບາຍດີທອນ ສະບາຍດີໂຣເນ ສະບາຍດີເບິດທຸກທ່ານທຸກຄົນເນາະ ທີ່ບໍ່ໄດ້ກ່າວຊື່ກ່າວນາມ ແຕ່ຂໍສະບາຍດີ Good morning ແລ້ວກໍສະບາຍດີຍາມມື້ແລງເນາະ ສະບາຍດີຍາມຕອນບ່າຍປະເທດຝຣັ່ງເສດ ສະບາຍດີຕອນກາງຄືນປະເທດອົດສະຕຣາລີເນາະ ສະບາຍດີເບິດທຸກທ່ານ. ປະເດັນຂອງເຮົາມື້ນີ້ເປັນປະເດັນສຳຄັນ ເວນກຳຕາມສະໜອງຜະເດັດການອີຣານ ຫົວໜ້າສາສະໜາເນາະ ຂ້າພະເຈົ້າຂຽນຜິດ ດຽວຊິເຂົ້າໄປປ່ຽນເນາະ ຫົວໜ້າສາສະໜາໂຕການ ໂຕການທຳຄວາມເຈັບປວດມາໄດ້ ສະບາຍດີຕາ ມາໄດ້ຫຼາຍປີແລ້ວ 50 ປີ 60 ປີແລ້ວ ເຂັ່ນຂ້າຮາວີມາຕະຫຼອດ ຢຽບຢ່ຳມາຕະຫຼອດ ບໍ່ແຕກຕ່າງຫຍັງກັບລັດຖະບານທອງລຸນ ລັດຖະບານພວກໄກສອນນີ້ ເຮັດກັບປະຊາຊົນລາວມານານ. ບາດແຜນີ້ມັນເລິກ ດັ່ງຂ້າພະເຈົ້າໄດ້ແຕ່ງເພງໄປນັ້ນແຫຼະ ວ່າມັນເລິກສ່ຳໃດ. ເປັນພາສາອັງກິດ ເປັນພາສາຝຣັ່ງເສດ ເປັນພາສາໄທ ແຕ່ພາສາລາວນີ້ຍັງບໍ່ຊັດ ຍັງຫາວິທີທຳເປັນພາສາລາວຢູ່ເດີ. ແຕ່ວ່າລະບົບເທັກໂນໂລຢີນັ້ນ ພາສາລາວມັນອ່ານແບບລົວໆເລຍໆໄປ ຢ່າມັນເອົາແບບນີ້ກໍດີແລ້ວເນາະ. ຄືວ່າປະຊາກອນໃນໂລກນີ້ກໍຟັງໄດ້ທຸກພາສາກໍບໍ່ເປັນຫຍັງເນາະ. ຫວັງວ່າຊິເຂົ້າໃຈ. ຂ້າພະເຈົ້າກໍບໍ່ໄດ້ເກັ່ງດ້ານເທັກນິກນີ້ຫຼາຍ ແຕ່ວ່າເຮັດຂຶ້ນມາດ້ວຍຄວາມຕ້ອງການ ດ້ວຍຄວາມຈຳເປັນ. ດັ່ງນັ້ນພີ່ນ້ອງ ບາບກຳນີ້ນະ ບາບກຳມີຈິງ ຂ້າພະເຈົ້າວ່າມີຈິງ. ເລີ່ມຕົ້ນພີ່ນ້ອງ ໃນຕາເວັນອອກກາງກ່ອນ. ໃນຕາເວັນອອກກາງໃນຕອນນີ້ ຄິດວ່າໃນອີກບໍ່ພໍເທົ່າໃດຊົ່ວໂມງນີ້ ຟ້າຊິຫຼົ່ມທັບຫົວຜະເດັດການພີ່ນ້ອງ. ຂ້າພະເຈົ້າເປຣດິກໄວ້ໂລດວ່າແນ່ນອນໂລດ. ຫຼາຍຊ່ອງຫຼາຍທີວີເວົ້າວ່າ ໂດນັລ ທຣຳປ່ຽນໃຈແລ້ວ. ຊ່ອງໃດກໍເວົ້າໄປ ຢຸດແລ້ວ ເບິດແລ້ວ ໂດນັລ ທຣຳບໍ່ມີ. ແຕ່ຂ້າພະເຈົ້າວ່າບໍ່ແມ່ນ. ກ່ອນຝົນຊິຕົກ ຟ້າຊິຮ້ອງ ມັນແດດໄດ໋ ມັນແດດສະຫວ່າງ ຢູ່ບໍ່ຢູ່ມືດຕຶບມາໂລດ ລົມພາຍຸມາ ເອົາບໍ່ທັນເລີຍແຫຼະ ລົມພາຍຸນີ້. ຕອນນີ້ລົມພາຍຸຮ້າຍກາດໂຕນີ້ ຊິພັດເອົາ ບັກໜວດແບ້ນັ້ນໄປພີ່ນ້ອງ. ໃນບໍ່ພໍເທົ່າໃດຊົ່ວໂມງນີ້ແຫຼະ ແນ່ນອນໂລດພີ່ນ້ອງ. ຂ້າພະເຈົ້າຟັງຂ່າວນີ້ ຢາກວ່າຄອນເຟີມໂລດແຫຼະ. ຄອນເຟີມໄປຊະໄປ ມື້ນີ້ຊິມາຄອນເຟີມເດີ. ສະບາຍດີທ່ານສົມລິດ ມື້ນີ້ຄອນເຟີມພີ່ນ້ອງ ບັກໜວດແບ້ໄປແນ່ນອນ. 50 ຈຸດ ອາເມລິກາຊິຖະຫຼົ່ມ ຖານທັບຂອງພວກມັນນັ້ນຕ້ອງກ້ຽງ ບັງເກີຂອງມັນຕ້ອງກ້ຽງ ລາຊະວັງຂອງມັນຕ້ອງກ້ຽງ ບັກໜວດແບ້ນັ້ນໄປເບິດ. ແນ່ນອນໂລດ ອັນນີ້ນະ ແປວ່າເວນກຳແລ້ວ. ບັກປູຕິນກໍມາຊ່ອຍບໍ່ໄດ້ ບັກຈີນບັກສີກໍມາຊ່ອຍບໍ່ໄດ້ ບໍ່ມີຜູ້ໃດຊ່ອຍມັນໄດ້. ຕຸກກີກໍຊ່ອຍບໍ່ໄດ້ພີ່ນ້ອງ ເຮສໂບລາກໍຊ່ອຍບໍ່ໄດ້ ຮາມາສກໍມາຊ່ອຍບໍ່ໄດ້ ມາຊ່ອຍບໍ່ໄດ້ ຮູຕອກ ຮູຕີກໍມາຊ່ອຍບໍ່ໄດ້ ໄອຊິສກໍມາຊ່ອຍບໍ່ໄດ້. ເຖິງເວລາຈົບແລ້ວ ເຖິງເວລາມັນຈົບແລ້ວ. ມັນຢາກຄ້າຍໆຄືກັບໃຜເນາະ ອັນບ້ານເຮົາຫັ້ນນາ. ຢ່າໝົດຫວັງເດີພີ່ນ້ອງເດີ ຢ່າໝົດຫວັງ. ຄວາມເປັນທຳຍັງມີຢູ່ ຖ້າພວກເຮົາຫາກນຶກ ຫາກລຳລຶກເຖິງ ໄຫວ້ເຖິງ ທຳບຸນເຖິງ. ສະບາຍດີລູກມົ້ວ ທຳບຸນເຖິງ ແລະກໍປາດຖະໜາໄຫວ້ວອນເຖິງຄຸນສິນຄຸນທຳ ຄຸນພະຄຸນເຈົ້າ ຄຸນພໍ່ຄຸນແມ່ ຄຸນປິຕອນມານດາ ຄຸນບັນພະບຸລຸດ. ອາຍຸກໍຊິຍືນ ຄັນຜູ້ໃດຄິດຈັ່ງຊັ້ນນະເດີ. ຖ້າຜູ້ໃດຄິດລົບ ຄິດເນກາຕິບຫັ້ນນະ ຜູ້ນັ້ນກໍຊິມີອັນໄປເປັນໄປໃນຊີວິດຕົນເອງ ມັນຊິເປັນໄປ. ແຕ່ຂ້າພະເຈົ້ານີ້ຄິດບວກກັບເລື່ອງນີ້. ປາກົດສັງຫອນວ່າ ມື້ຄືນນີ້ຈັກຝັນ ຫຼືວ່າຕັ້ງວ່າຄິດໄປເອງ ຝັນວ່າດິນລົ້ມລົງ ບັກທອງລຸນກັບບັກອັນໄຊສົມພອນຕາຍພີ່ນ້ອງ ແຜ່ນດິນຍະເອົາ. ຂ້າພະເຈົ້າຝັນເດ້ ອຸປະໂລກເດ້ ຖືວ່າເປັນເລື່ອງອຸປະໂລກໄດ້ນີ້ເດ້ ອຸປະໂລກ ເປັນເລື່ອງອັນນັ້ນນະ ເປັນເລື່ອງອັນນ່າ ເຂົາຮ້ອງວ່າເປັນເລື່ອງອັບປະມົງຄຸນສຳລັບພວກມັນ ແຕ່ມັນເປັນເລື່ອງດີສຳລັບເຮົາ. ຂ້າພະເຈົ້າຝັນເດ້ ຝັນວ່າແຜ່ນດິນຍະເອົາມັນ ແລ້ວຍໍມືຈໍກໍຈໍກໍວ່າຊັ້ນ ສຸນທະລາເອີຍ ດຶງເອົາຂ້ອຍແດ່ ເຈົ້າກະໄດ ຈະຄຽດຊິຍາກຫຍັງກະດັກກະດຽວວ່າຊັ້ນ. ຂ້າພະເຈົ້າວ່າບໍ່ໄດ້ຄຽດ ບໍ່ໄດ້ຄຽດ ບໍ່ໄດ້ຮ້າຍເດີ ໄປເກີດດີເຖິງສຸກເດີ ຂ້າພະເຈົ້າກໍວ່າຈັ່ງຊັ້ນ. ຝັນໄດ໋ນີ້ໄດ໋ ຂ້າພະເຈົ້າຝັນ ສິ່ງບໍ່ເຄີຍຝັນມາຈັກເທື່ອໄດ໋ແນວນີ້ນະ. ແຕ່ວ່າຝັນວ່ານາຍທອງລຸນກັບນາຍອັນໄຊສົມພອນນີ້ ຕົກລົງໄປໃນຫຼຸມເລິກອັນນັ້ນນະ. ຄິດວ່າມັນຊິເປັນຈິງຫັ້ນແຫຼະ ສາທຸ ຍັງວ່າ ຂ້າພະເຈົ້າໄຫວ້ວອນເຖິງວັດອົງຕື້ ຂ້າພະເຈົ້າໄຫວ້ວອນເຖິງອັນບັນພະບຸລຸດ ພະເຈົ້າແຜ່ນດິນ ອົງມົງກຸດລາຊະກຸມານ ແລະເຈົ້ານາຍທະຫານຜູ້ເປັນໃນອະດີດທີ່ເຂົາເອົາໄປຂ້າໄປແກງນະ. ຂ້າພະເຈົ້າຝັນເຫັນແນວນີ້ ມາແລ້ວກໍຫົວຢູ່ໃນໃຈ ຍິ້ມຢູ່ໃນໃຈນີ້ແຫຼ້ວ. ໂອ້ຍ ສາທຸ ໂທ້ ເປັນຈິງໃຫ້ຂ້ານ້ອຍແດ່ທ່ອນ. ສະບາຍດີອາມິໂກ ຝັນຢາກໃຫ້ມັນເປັນຈິງໄດ໋ດຽວນີ້ ຝັນວ່າແຜ່ນດິນຍຸບລົງໄປ ຮ້ອງຢູ່ວອນໆໄດ໋ ອັນຮ້ອງເອົາເຮົານັ້ນນະ. ສຸນທະລາເອີຍ ເຈົ້າກໍຊິຄຽດຊິຊັງຂ້ອຍຫຼາຍ. ບໍ່ໄດ້ຄຽດໄດ້ຊັງ ໄປຊາ. ຂ້າພະເຈົ້າກໍວ່າໄປຊາ ໄປເກີດດີເຖິງສຸກເດີ. ບໍ່ຫ່ວງບໍ່ໃຍກັນດອກ ເຮົານີ້ບໍ່ໄດ້ເຮັດຫຍັງໃຫ້ກັນ ເຈົ້າໄປເອງ ເຈົ້າສ້າງເວນເອງ ຂ້ອຍມີແຕ່ວ່າ ອັນນ່າ ມາບອກເຈົ້າຊື່ໆ ເຕືອນສະຕິເຈົ້າ ໄປຊະ ໄປເກີດດີເຖິງສຸກຊະເດີ. ມັນໄປແລ້ວໄດ໋ຫັ້ນນະ ຂວັນມັນໄປແລ້ວບັກນີ້ນະ. ບັກທອງລຸນຂວັນຫົວບໍ່ຢູ່ແລ້ວເດ້. ບັກໜວດແບ້ນີ້ນະ ບັກອາຍາໂຕເລາະນີ້ກະ ກັບຄະນະມັນນະ ຂວັນຫົວບໍ່ຢູ່ແລ້ວພີ່ນ້ອງ. ລັກເອົາເງິນອອກໄປຣັດເຊຍແລ້ວ ແຕ່ຊິໜີໄປທັນຫຼືບໍ່? ເພາະອາເມລິກາປິດນ່ານຟ້າແລ້ວ ມັນປະກາດປິດນ່ານຟ້າມັນເອງ. ແຕ່ວ່າອາເມລິກາໄປແລ້ວພີ່ນ້ອງ ບັກປີກບາງເຊີນໄປແລ້ວ. ບັກປີກບາງບໍ່ໄດ້ບິນເດ້ພີ່ນ້ອງ ມັນເຊີນໄປ ເຊີນໄປຮອດພຸ້ນແລ້ວເຊີນກັບມາໄດ໋ ມັນເຊີນໄປໄດ໋. ບັກປີກບາງ ບັກປາຜາໄລຫັ້ນນະ ບັກອັນໂຕແຫຼວຫັ້ນນະ ຂຶ້ນໄປແລ້ວກໍເຊີນເຈີດໄປໄດ້ໂຕແຫຼວເດີ. ພີ່ນ້ອງຮູ້ຈັກບໍ່ ບັກຫຍັງນັ້ນ? ບັກຕົວແຫຼວຫັ້ນນະ. ບັກຕົວແຫຼວຫັ້ນເປັນບັກອັນ B2 ຫັ້ນນະ ໄປແລ້ວ. ບອມເບີ 52 ກໍໄປແລ້ວ, B1 ແລນເຊີກໍໄປແລ້ວພີ່ນ້ອງ. ໄປເບິດ, ທະຫານອາເມລິກາຂົນໄປເຕັມເບິດແລ້ວພີ່ນ້ອງ. 10,000 ກວ່າຄົນໄປຢູ່ກຣີນແລນ, ໄປໂຕນຈ້ອງລົງກຣີນແລນແລ້ວ. ທະຫານຝຣັ່ງກໍໄປຄືກັນ 15 ຄົນພີ່ນ້ອງ. ທະຫານຝຣັ່ງກໍໄປເດ້, ໄປຕາມຄືກັນເດ້ 15 ຄົນ. ທະຫານເຢຍລະມັນໜຶ່ງຄົນ ໄປກຣີນແລນ. ແຕ່ວ່າໄປອີຣານນີ້ ໄປຕາເວັນອອກກາງນີ້ນະ ໄປຕາເວັນອອກກາງນີ້ ໄປຫຼາຍໃດ໋. ໄປຫຼາຍ, ກຳລັງໄປຢູ່ໃນນີ້ນະ, ກຳລັງຂົນກັນຕິດໆ. ໄປຮອດແລ້ວ 10,000 ກວ່າຄົນແລ້ວ. ເດນຕາຟອສເດ້ ໄປຮອດ 10,000 ກວ່າຄົນແລ້ວ. ພໍ່ຕູ້ທຳນີ້ ລາວຈັດໃຫຍ່ແລ້ວເດີພີ່ນ້ອງເອີຍ. ລາວຈັດໃຫຍ່ແລ້ວໃດ໋. ນາຍທອງລຸນ ເຈົ້າຄິດດີໆເດີ ນາຍທອງລຸນເດີ, ພໍ່ຕູ້ທຳເຮັດຢູ່ທາງນີ້, ເຈົ້າຢ່າຄິດວ່າບໍ່ຮອດເຈົ້າເດີ. ນັ້ນແຫຼະນະລູກ, ມັນກຳລັງຊິເຖິງແລ້ວ, ເວລາມັນແລ້ວ. ແມ່ນ. ຂໍໃຫ້ພີ່ນ້ອງລູກຫຼານລາວ, ພີ່ນ້ອງລາວ ຊ່ວຍກັນ ເອົາໃຈຊ່ວຍກັນເດີ. ຊ່ວຍກັນເບິດທຸກຄົນເດີ. ຕິດຕາມເລື່ອງອີຣານພີ່ນ້ອງ. ຂ້າພະເຈົ້າເລື່ອງເວົ້າອີຣານ. ອີຣານນີ້ນະ ກັບຣັດເຊຍນີ້ນະ ຮ່ວມຫົວກັນ. ອິນເດຍ, ຈີນ, ອີຣານ ຮ່ວມຫົວກັນ ຂົນອາວຸດໄປເຂັ່ນຂ້າປະຊາຊົນຢູເຄຣນພີ່ນ້ອງ. ເຮັດອາວຸດ ຢູ່ບໍ່ຢູ່ ໄກບໍ່ໄກ ຢູ່ຕາເວັນອອກກາງພີ້ນະ, ແຕ່ວ່າສົ່ງອາວຸດ ສົ່ງຄົນໄປຕີຢູເຄຣນ, ບໍ່ໄດ້ເຮັດຫຍັງກັບເຈົ້າ, ບໍ່ໄດ້ເຮັດຫຍັງ. ເຂົາໜາວ ເຂົາຮ້ອນ ເຂົາເຈັບ ເຂົາປວດ ເຂົາອຶດ ເຂົາຫິວ ເຂົາຢູ່ໄຮ່ຢູ່ນາກໍໄປເຮັດ, ໄປຢູ່ບ້ານຢູ່ເມືອງເຂົາກໍໄປເຮັດກັບເຂົາ. ສົ່ງຊາຮິດໄປທຳລາຍເຂົາ. ສາທຸ ຊີວິດຂອງຄົນຢູເຄຣນກໍມີຄ່າລາຄາ. ສຸດທ້າຍໃນຕອນນີ້ ເວນກຳຕາມສະໜອງພີ່ນ້ອງ. ຄົນທີ່ຮ່ວມມືຈົມທ້າຍກັບບັກປູຕິນນັ້ນ ຊິໄປກ່ອນເດີພີ່ນ້ອງ. ບັກປູຕິນຊິໄປຕາມຫຼັງ. ບັກປູຕິນບໍ່ແມ່ນຜູ້ໃດຂ້າ, ແມ່ນປະຊາຊົນຣັດເຊຍເອງຊິຂ້າມັນເດີ. ຖ້າເບິ່ງເດີ, ຄັນບໍ່ແມ່ນເດີ, ຂ້າພະເຈົ້າເວົ້າໄວ້ໂລດ, ປະດິກໂລດເດີ. ປູຕິນບໍ່ລອດພີ່ນ້ອງ, ບໍ່ລອດ. ຈະບໍ່ຕາຍດີເດີ, ຈະບໍ່ຕາຍດີ. ເພາະວ່າມັນມາຕາມຄວາມຝັນແລ້ວ, ມາຕາມຄຳຝັນ, ມາຕາມຄຳທີ່ຂ້າພະເຈົ້າຄິດໄວ້ແລ້ວ, ມາແລ້ວ. ຂ້າພະເຈົ້າໝັ້ນໃຈໄດ້ບາດນີ້ໃດ໋, ໝັ້ນໃຈຫຼາຍໄດ້ບາດນີ້ໃດ໋. ມາບອກພີ່ນ້ອງໃດ໋, ມາປ່າວປະເຕືອນ, ມາບອກວ່າຜະເດັດການຊິໄປແລ້ວ. ຜະເດັດການພວກນີ້ມັນຊິໄປພ້ອມກັນເດີ. ບໍ່ແມ່ນມັນຊິຢູ່ໃດ໋, ຜະເດັດການພວກນີ້ໄປນຳກັນເບິດໃດ໋. ແຕ່ວ່າຜະເດັດການຈີນຊິຢູ່, ເພາະວ່າສີຈິ້ນຜິງນີ້ຖອຍໜ້ອຍໜຶ່ງ, ຖອຍໜ້ອຍໜຶ່ງ, ເຫັນວ່າບໍ່ເຂົ້າທ່າແລ້ວນະ. ສີຈິ້ນຜິງເລີ່ມຖອຍ, ເລີ່ມເປີດທາງໃຫ້ການາດາ ເອົາເຂົ້າໄປຂາຍໃຫ້, ເອົາໝາກກາໂນລາໄປຂາຍໃຫ້, ເອົາອາຫານການກິນໄປຂາຍໃຫ້, ເພາະວ່າຈີນຕາຍອຶດຕາຍຫິວ. ອ່ອນຂໍ້ລົງໃຫ້ການາດາແຫຼະ. ທ້າວສີໄດ໋ນີ້ໄດ໋. ທ້າວສີ ເປັນຫຍັງຈັ່ງເປັນຈັ່ງຊັ້ນພີ່ນ້ອງ? ເພາະວ່າຂ້າພະເຈົ້າຊິບອກພວກທ່ານວ່າ ຕັ້ງແຕ່ກ່ອນຜູ້ໃດກໍຢາກໄປຫາຈີນເນາະ, ຢາກໄປຫາຈີນ, ຢາກໄປຄ້າ ຢາກໄປຂາຍກັບຈີນ. ດຽວນີ້ຈັກໄປໃສ? ຍີ່ປຸ່ນກໍບໍ່ໄປ, ໄຕ້ຫວັນກໍບໍ່ໄປ, ເກົາຫຼີກໍບໍ່ໄປ, ຫຼາຍປະເທດບໍ່ໄປພີ່ນ້ອງ. ສາຍການບິນເກືອບວ່າບໍ່ມີພຸ້ນແຫຼະ. ບິນ ຕັ້ງແຕ່ກ່ອນບິນຄືແມງເມົາ, ບິນໄປເມືອງຈີນນັ້ນ, ຜູ້ໃດກໍຢາກໄປເມືອງຈີນ. ດຽວນີ້ສາຍການບິນເຈັ້ງພີ່ນ້ອງ, ມັນເຈັ້ງ. ຄົນບໍ່ໄປ. ບໍ່ເຂົ້າໃຈວ່າເປັນຫຍັງຄົນບໍ່ໄປ. ຫຼືວ່າເຂົາມາໄທບໍ? ເຂົາໄປໄທບໍ່ຈັກ. ສະບາຍດີພອນພິລົມ. ອັນນີ້ພີ່ນ້ອງຄິດເບິ່ງເດີ. ແຕ່ກ່ອນຈີນນີ້ ສາຍການບິນເຂົ້າໄປຈີນນີ້ປານແມງເມົາ. ບັນຍາກາດຄ້າຂາຍ, ບັນຍາກາດຜະລິດຕອນນັ້ນນະ